ຄືຊິແມ່ນຜູ້ດຽວກັນບໍ່ວະ? ໂອ້ ຂີ້ລັກອາລະວາດທຸກຄົນ ເລາະຊອກລັກແຕ່ຂອງຄົນອື່ນ. ຂ້າງເຮືອນນີ້ແຫຼະແມ່ນອັນ ຖ້ວຍ ບ່ວງ ມີດ ໝໍ້ເສຍ. ຂອງອັນຢູ່ເຮືອນເຮົານັ້ນ ໜ້າຈະມາແລ້ວບໍ່ມີຫຍັງໃຫ້ລັກຫັ້ນນະ ຄືຊິເຫັນແຕ່ສາດກັບໂຕະຫັ້ນແຫຼະ. ຄັນວ່າໂຕະໄມ້ກໍເອົາໄປນັບເລີຍເນາະ ໂຕະໄມ້ໂຕນີ້ນະ ກໍເລີຍວ່າເອົາໂຕະຢາງເບິ່ງຊົງຫັ້ນນະ ຕັ້ງໃນເຂົາເຈົ້າບໍ່ເອົາ ຍ້ອນວ່າມັນແຕກວ່າ ມັນຂີ້ຮ້າຍ ມັນແຕກ ແລ້ວເຂົາເຈົ້າບໍ່ເອົາວ່າຫຍັງວະ. ກໍເລີຍມີແຕ່ເສຍແຕ່ສາດຫັ້ນແຫຼະ ສາດຫັ້ນກັບອັນໂຕະຫັ້ນ ເຮືອນທາງຫຼັງຫັ້ນເນາະ ຢາກໜັກຢູ່ ເປົາເຂົ້າເສຍ ເສຍດາຍສຸດ ເປົາເຂົ້າສອງເປົາ ສ່ວນຊິໄດ້ເຂົ້າມາເນາະ. ຄືບໍ່ມາໄລ່ຈັບ ໂອ້ ຂຽວເພິ່ນກຳລັງຊິໂປ່ງອີກເດ້ຫັ້ນນະ. ຄືບໍ່ຈັບໂຈນເມື່ອຄືນນີ້ເນາະ ຄືບໍ່ຈັບໂຈນຄືນນີ້? ເອີຍ ຕອນນີ້ກໍມີລູກຄ້າເຂົ້າແລ້ວທຸກຄົນ. ອັນນີ້ແມ່ນລູກຄ້າມາຊື້ອັນກັບບ້ານເນາະ ສອງຖົງ ສອງຄົກ. ລູກຄ້າມາກໍບໍ່ມີອັນສາດໃຫ້ປູຊະແບບນີ້ ຜູ້ສາວນ້ອຍເພິ່ນອາຍແດ່ນະ. ມັນກໍໄດ້ກຳໄລຢູ່ທຸກຄົນ ໄດ້ກຳໄລ ແຕ່ກຳໄລບໍ່ຫຼາຍ ກຳໄລໜ້ອຍດຽວຫັ້ນນະ. ກຳໄລໜ້ອຍໜຶ່ງ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ຫາກະເປີດຮ້ານແລ້ວເນາະ ມີເລື່ອງຊິມາເວົ້າໃຫ້ຟັງລະ. ຄລິບນັ້ນກະເວົ້າເລື່ອງອັນ ຄລິບມື້ວານນີ້ຫາກະເວົ້າເລື່ອງອັນ ອີ່ຫຍັງເກາະ ບໍ່ເຄີຍມີຫຍັງເສຍຫັ້ນນະ. ຕອນອັນເຂົາເຈົ້າມາຕັດຫົວຫັ້ນກະບໍ່ມີຫຍັງເສຍວ່າຊັ້ນ. ມາຕື່ນເຊົ້າມາ ມາເປີດຮ້ານ ກຳລັງເປີດຕູ້ ທຸກຄົນເຫັນຫຍັງບໍ່? ເຫັນຫຍັງທີ່ຫາຍໄປບໍ່? ນັ້ນແຫຼະ ສາດ ສາດກັບໂຕະເສຍ ແຕ່ວ່າຕັ່ງຫັ້ນບໍ່ເອົາໄປເດ້ນະ ຕັ່ງຫັ້ນຢູ່ຄົບ. ທີ່ເສຍແມ່ນອັນ ໂອ້ ຕອນນີ້ຝົນກໍຕົກແຮງທຸກຄົນ. ທີ່ເສຍລະແມ່ນອັນໂຕະຢາງ ໂຕະສີຟ້ານະ ແລ້ວກໍສາດ ສາດກໍເປັນ ເອົາສາດໂຕໃໝ່ເດ້ ສາດໂຕໃໝ່ທີ່ອັນຕິກຊື້ຕອນນັ້ນເນາະ. ອັນນີ້ຫັ້ນແມ່ນສາດໂຕເກົ່າເດ້ ຈັ່ງແມ່ນສາດເນາະ. ໂອ້ ຈັ່ງແມ່ນສາດອີ່ຫຼີ ສາດກໍຍັງລັກ. ເມື່ອຄືນນີ້ຍິນອັນສຽງໝາເຫົ່າ ອັນ ແທ້ເຮົາວ່າຢູ່ ຍັງວ່າ ເອົ້າ ມັນເຫົ່າອີ່ຫຍັງ ຄືເຫົ່າພິລຶກພິໂລແທ້ນະ. ຄິດວ່າມັນເຫົ່າຄົນກາຍທາງບໍ ສ່ວນໂຕໝາມັນມັກເຫົ່າຢູ່ແລ້ວເນາະ. ອີ່ແມ່ລຸກຂຶ້ນມາເບິ່ງ ກໍບໍ່ເຫັນຫຍັງ ກໍເຂົ້າໄປນອນຕໍ່ນະ. ເປີດຫ້ອງອີ່ແມ່ນະ ປ່ອງຢ້ຽມກໍຢູ່ນີ້ລະ ວ່າກໍຈອບເບິ່ງ ເພິ່ນວ່າຄັນໄຂຕູ້ມາກໍບໍ່ໄດ້ຈອບເບິ່ງອີກ ໄຂປະຕູມາເບິ່ງກໍບໍ່ມີຜູ້ໃດວ່າຊັ້ນ. ສຸດທ້າຍຕື່ນມາ ຄືວ່າບໍ່ເຫັນວ່າ ວ່າຊັ້ນເດ ກຳລັງຊິເອົາອັນ ປົກກະຕິແມ່ນອັນຈະກູ້ໄວ້ເນາະ ກູ້ໄວ້ແບບພາດອີ່ຫຍັງໄວ້ແຖວນີ້ແຫຼະ ຕາກໄວ້ຫັ້ນນະ ລະໂຕະຫັ້ນລະເອົາໄປໄວ້ຢູ່ໂຕະຫີນ ລະຕິດຄົນຫຼາຍອັນ ລະກໍເລີຍວ່າ ອັນ ພັບສາດລະເອົາປະໄວ້ຫັ້ນເນາະ ພັບສາດລະໂຕະຫັ້ນນະ ເອົາມາຊ້ອນກັນກັບໂຕະໄມ້ນີ້. ຕິກກໍເລີຍເຮັດຈັ່ງຊີ້ມາໂດຍຕະຫຼອດເລີຍ ບາດນັ້ນ ເພາະວ່າອັນ ຂີ້ຄ້ານຂົນໄປໄວ້ເທິງຫັ້ນນະ ລະມາ ຈົນມາມື້ນີ້ ມາມື້ນີ້ລະ ສາດບໍ່ເຫັນ ກຳລັງຊິ ກຳລັງເປີດຮ້ານ ກຳລັງຊິອັນ ດຶງສາດລົງລະ ແຕ່ບໍ່ໄດ້ສັງເກດອີກເດ້ ຕອນນັ້ນຕື່ນຂຶ້ນມາ ຕື່ນຂຶ້ນມາລະຕິກໄປອັນ ມາເປີດຮ້ານກ່ອນເດ ມາຂົນເຄື່ອງ ອັນ ເປີດຮ້ານນີ້ກ່ອນ ຂົນເຄື່ອງອີ່ຫຍັງແລ້ວ ລະຕິກຈຶ່ງອັນ ຈຶ່ງມາເປີດຕູບນີ້ຫັ້ນນະ ເອົາໂຕະເອົາຕັ່ງ ຍ້າຍໂຕະຍ້າຍຕັ່ງຫັ້ນນະ ແຕ່ລະມື້ໄດ້ເຮັດແບບນີ້. ມາມື້ນີ້ລະ ໂອ້ ສາດນີ້ກະແສນປາຍ ໂຕະອັນນັ້ນແຮ່ງຫາຍາກ ໂຕະໂຕນັ້ນນະ ຢູ່ລ່ອງຊານນີ້ພັດຫາຍາກອີກເດ້ ຊອກບໍ່ມີແຫຼະ ຕິກຢາກໄດ້ສອງອັນ ມັນບໍ່ມີ ພໍ່ກໍເລີຍເຮັດໂຕະອັນໄມ້ນີ້ມາໃຫ້. ພໍດີໄດ້ສອງອັນ ແຮ່ງມາເສຍຊ້ຳ ບາດນີ້ຈະໄປຊື້ຢູ່ໃສ? ເປັນແມ່ນເນາະ ອັນແບບນີ້ກໍລັກ ຕັ່ງພັດບໍ່ເອົາອີກເດ້ ສົງໄສຕັ່ງມັນແຕກແລ້ວເຂົາເຈົ້າບໍ່ເອົາບໍ ຫຼືວ່າແນວໃດ? ເບິ່ງເຄື່ອງດື່ມອີ່ຫຍັງກະຕິກໃສ່ກະແຈໄວ້ເດ້ເນາະ ແຕ່ໝາຍັງຢ້ານໝາກັດແດ່ຕິບໍ ຄືຊິແບບຮີບໆ ຮີບເອົາແລ້ວກໍອອກນີ້ ເພາະວ່າ ຄືວ່າຮົ້ວ ຄືວ່າແຫຼະເນາະ ຮົ້ວເຮົາມັນບໍ່ໄດ້ສູງຫັ້ນນະ ຖົມ ທີແລກມັນກໍສູງ ແຕ່ວ່າເຮົາຖົມດິນຂຶ້ນມາແລ້ວມັນຕ່ຳຫັ້ນນະ ຄົນຊິຂ້າມໄປຂ້າມມາມັນກໍໄດ້ເນາະ ຄົນຊິຂ້າມໄປຂ້າມມາມັນກໍໄດ້ຫັ້ນນະ ມັນຕ່ຳໆໜຶ່ງ ຖົມດິນມາແລ້ວມັນຕ່ຳໆຊີ້ນະ ຂະເຈົ້າຄືຊິເຂົ້າໝ່ອງນີ້ແຫຼະ ຊິໃສ່ກະແຈຮົ້ວກໍຄືເກົ່າ. ໃສ່ຫຼືຊື່ໆ ຄັນຄົນຂີ້ລັກເຂົາຊິມາລັກແທ້ກໍຊິບໍ່ໄດ້ຍາກຫັ້ນນະ. ໂອ້ ເສຍດາຍເດ ແລ້ວກໍຈັກຊິໄປຊື້ອັນນັ້ນຢູ່ໃສບັດນີ້ ຊິໄປຊື້ອັນໂຕະນັ້ນຢູ່ໃສ ຊິເຮັດອັນໂຕະໄມ້ອັນນີ້ກໍຊິໄດ້ບໍ່ນີ້? ດຽວໄປຊອກຊື້ໂຕະອີກ ຊອກຊື້ສາດອີກບັດນີ້ນະ. ໂອ້ ຕອນນີ້ຝົນກໍຕົກແຮງໆ ອ້າ ມັນງົວນະ ເຂົ້າມາ. ເມື່ອຄືນນີ້ຝັນວ່າມີເດັກນ້ອຍສອງຄົນຢູ່ເດ້ ມີຜູ້ຊາຍສອງຄົນ ອັນ ແບບວ່າ ມັນຝັນໂລເລໂລເລ ແບບວ່າ ແຕ່ຮູ້ສຶກວ່າຂະເຈົ້າບໍ່ຫວັງດີກັບເຮົາຫັ້ນນະ. ຕື່ນມາກໍແທ້ໆ ມີເຄື່ອງເສຍ. ຕອນນີ້ກໍມີລູກຄ້າເຂົ້າແລ້ວທຸກຄົນ. ອັນນີ້ແມ່ນລູກຄ້າມາຊື້ອັນກັບບ້ານເນາະ ສອງຖົງ ສອງຄົກ. ລູກຄ້າມາກໍບໍ່ມີອັນສາດໃຫ້ປູຊ້ຳແບບນີ້. ຜູ້ສາວນ້ອຍເພິ່ນອາຍແດ່ນະ ເພິ່ນອາຍ ເພິ່ນວ່າເພິ່ນເຫັນກ້ອງເພິ່ນອາຍ ອັນ ບໍ່ຢາກໃຫ້ຖ່າຍປານໃດ ເພິ່ນວ່າອາຍກ້ອງ ຄັນຖ່າຍ ຖ່າຍອັນບໍ່ເຫັນໜ້າເຮົາເດີ ເພິ່ນວ່າເດ. ອັນໂຕະກໍບໍ່ມີ ອັນສາດກໍບໍ່ມີ ມີແຕ່ອັນດຽວ. ແຕ່ວ່າຕັ່ງຫັ້ນຢູ່ຄົບເດ້ ຕັ່ງຫັ້ນເຫຼືອ 10 ອັນຄືເກົ່າເນາະ ຕິກຊື້ອັນຕັ່ງຫັ້ນ 10 ອັນ. ຍັງຊິໄດ້ໄປຊອກຊື້ສາດໃໝ່ອີກ ແລ້ວກະໂຕະຫັ້ນ ເຮັດຈັ່ງໃດເນາະ ໂຕະນີ້ ມັນຊິໄດ້ເອົາພາເຂົ້າມາຕັ້ງໄວ້ອັນກ່ອນແຫຼະເນາະ ຕັ້ງໄວ້ ເອົາພາເຂົ້າມາໃສ່ຄືຕອນນັ້ນຫັ້ນແຫຼະ. ຊອກໂຕະໄດ້ກ່ອນ ເພາະວ່າໂຕະຍັງບໍ່ໄດ້ ຍັງບໍ່ມີ ໄປຊອກຊື້ບໍ່ມີນະ ໂຕະອັນນັ້ນນະ ຢູ່ບ້ານນີ້. ຝົນນີ້ກໍຕົກບໍ່ເຊົາເລີຍ ຝົນ ເຫັນຢູ່ບໍ່ວະ ຢູ່ກ້ອງນີ້ ຝົນຍັງອັນລິນຢູ່ເດ້ນີ້ນະ. ຄັນອອກໄປນີ້ກໍປຽກເຕີບ ແຕ່ວ່າຢູ່ກ້ອງຄືບໍ່ເຫັນເມັດຝົນເນາະ. ນັ້ນລະ ຜູ້ສາວນ້ອຍຍັງອາຍຢູ່. ຕອນນີ້ກໍຊິໄດ້ອັນ ຍັງມີອໍເດີອີກ ຍັງທີ່ຕຳໃຫ້. ຕອນນີ້ລູກຄ້າກໍອອກແລ້ວທຸກຄົນ. ຝົນຕົກລິນແບບນີ້ນະ ຝົນຕົກແຮງ ມື້ຄືນນີ້ຝົນຕົກແຮງໆ ຝົນຕົກແບບວ່າບໍ່ຢຸດບໍ່ເຊົາເລີຍ ຕົກອັນບັກແຮງໆນະ. ນອນຫຼັບດີຂະໜາດ. ເຫັນເອື້ອຍອູ່ເອົາລົງຫັ້ນ ນ້ຳຖ້ວມເນາະ ນ້ຳຖ້ວມອັນ ຢູ່ຫ້ວຍແຄ ນ້ຳຖ້ວມເສັ້ນທາງທີ່ຊິໄປວຽງຈັນຫັ້ນນະ. ເອື້ອຍອູ່ກໍຄືຊິແມ່ນຊິໄປອັນ ໄປວຽງເນາະ ເພິ່ນອັນ ໄປສົ່ງແຂກເພິ່ນ ຈັກຊິໄປໄດ້ບໍ່ບຸຫັ້ນນະ ຄືວ່າເຫັນເພິ່ນອັນໂພສລົງ ນ້ຳຖ້ວມວ່າຊັ້ນ. ໂອ້ ຄັນວ່ານ້ຳຖ້ວມຊິ ຄືຊິບໍ່ມີລົດຄັນໃດໄປໄດ້ເນາະ ນອກຈາກລົດສູງໆ ລົດອັນລາກ ລົດແກ່ແຮ່ຫັ້ນນະ. ໂອ້ ນ້ຳຄືຊິຖ້ວມບ້ານອີກບໍ່ໃນປີນີ້ເນາະ ຝົນແບບນີ້ນະ. ຝົນແບບນີ້ຕ້ອງຖ້ວມແນ່ນອນ ຄັນຝົນແບບນີ້ລຽນຕິດເປັນທິດນີ້ນະ ບໍ່ຮອດທິດຊ້ຳ. ດຽວນີ້ນ້ຳຊານກໍຂຶ້ນບັກຫຼາຍໆ ນ້ຳຊານນ້ຳຄຸຍເນາະ. ອັນເຮືອນພີ່ນ້ອງອັນຕິກທີ່ອັນ ທີ່ເຄີຍຖ່າຍຄລິບລົງ ອັນຫວ່າງປີກາຍຫັ້ນເນາະ ວ່າອັນຝົນຕົກນ້ຳຖ້ວມຫັ້ນນະ ທີ່ຢູ່ນ້ຳຄຸຍຫັ້ນນະ ທີ່ຢູ່ທາງອັນອອກໄປອັນວຽງຫັ້ນນະ ວຽງຈັນຫັ້ນນະທຸກຄົນ. ເພິ່ນກໍໂທມາໃຫ້ອັນອີ່ພໍ່ໄປເບິ່ງເຮືອນໃຫ້ວ່ານ້ຳຖ້ວມບໍ່. ອີ່ພໍ່ໄປເບິ່ງມື້ກີ້ນີ້ກໍບໍ່ທັນຖ້ວມເນາະ ເພາະວ່ານ້ຳອັນທາງໄປອັນວຽງນີ້ລະແມ່ນອັນນ້ຳຄຸຍ ທາງອັນ ທາງຄອນວັດ ທາງໄປອັນ ໄປທາງບ້ານເອື້ອຍອູ່ຫັ້ນນະ ພັດແມ່ນນ້ຳຊານ ທີ່ວ່າມັນໃຫຍ່ເນາະ ນ້ຳໃຫຍ່ລະມັນເຮັດໃຫ້ນ້ຳຖ້ວມຫັ້ນນະ. ແລ້ວກໍຂຶ້ນກັບອັນທໍ່ລະບາຍນ້ຳມັນຕັນ ມັນຫຍັງແດ່ຫັ້ນແຫຼະ. ຝົນຕົກໜັກຫຼາຍມື້ລຽນຕິດ ມັນກໍເຮັດໃຫ້ນ້ຳຖ້ວມຊີ້ນະ ເຮັດໃຫ້ນ້ຳຂັງ. ໄປເບິ່ງຫັ້ນບໍ່ຖ້ວມລະວ່າ ມັນມີແຕ່ເຄື່ອງປຽກ ປຽກຝົນແບບຫຼັງຄາຮົ່ວອີ່ຫຍັງຫັ້ນຊື່ໆ ຝົນພະຝົນອີ່ຫຍັງ. ຖ້າວ່າມັນອັນຝົນແບບນີ້ຫຼາຍມື້ກໍຄືຊິຢ້ານຖ້ວມຢູ່ ເພິ່ນກໍຄືຊິໄດ້ມາເບິ່ງເຮືອນເພິ່ນເອງຫັ້ນນະ ເພິ່ນຢ້ານນ້ຳເພິ່ນຖ້ວມ. ປີກາຍນີ້ລະແມ່ນຂົນເຄື່ອງບໍ່ທັນເດ ນ້ຳຖ້ວມເບິດ ເປັນເອກະສອກເອກະສານອີ່ຫຍັງຫັ້ນນະ ປຽກເບິດເລີຍ ເຄື່ອງນອກເຄື່ອງນຸ່ງ ຜ້າຫອກຜ້າຫົ່ມຫັ້ນເດ ປຽກເບິດ. ເພິ່ນລະຢ້ານນ້ຳຖ້ວມອີກ ຄັນວ່ານ້ຳຂຶ້ນສູງຫຼາຍ ເພິ່ນກໍຊິມາມ້ຽນເຄື່ອງເພິ່ນຫັ້ນແຫຼະ ໜ້າຈະໄດ້ມາບ້ານອີກ. ແຕ່ວ່າຄືຊິມາບໍ່ໄດ້ເນາະ ຄັນນ້ຳຖ້ວມຢູ່ຫ້ວຍແຄ ນ້ຳຖ້ວມທາງມາຫັ້ນນະ. ລູກຄ້າໃຫ້ກິນອອກໄປ. ອັນນີ້ກໍເປັນລູກຄ້າມາແຕ່ບ້ານວັງຫຼວງເນາະ ສາວບ້ານວັງຫຼວງ. ເຂົາເຈົ້າເຫັນອັນຢູ່ ເຂົາເຈົ້າວ່ານຳມາຈາກຣີວິວເດີ ວ່າຊັ້ນເດ. ຕິດກໍເລີຍວ່າເຜື່ອຕ້ອນໃຫ້ເຂົາເຈົ້າ ໃຫ້ນ້ອງໆ ເພິ່ນກໍພາກັນດີໃຈ ເພິ່ນພາກັນເວົ້າມ່ວນເດ້ຫັ້ນນະ ຊ່າງເວົ້າຊ່າງວ່າຂະໜາດ. ສາວນ້ອຍຄົນໃໝ່ ວ່າມື້ໜ້າຊິພາໝູ່ມາອີກເດີ ວ່າເອີ້ນຕິກແລ້ວວ່າ ເອີ ພາມາຫຼາຍໆໂລດເດີ ເທື່ອເອື້ອຍຊິໄດ້ອັນສາດໃໝ່ກັບໂຕະໃໝ່ ເພິ່ນກໍພາກັນຫົວ. ໂດຍ ດຽວຂໍມ້ຽນໂຕະກ່ອນທຸກຄົນ ມ້ຽນໂຕະກ່ອນ. ຂາຍໄປອີກຄຸກໜຶ່ງແລ້ວທຸກຄົນ. ອັນນີ້ຊື້ ເຮືອນລາວຢູ່ໃກ້ໆນີ້ ລາວມາຊື້ອັນ ໄປກິນເຂົ້າສວຍວ່າຊັ້ນ. ເພິ່ນກໍມັກມາຊື້ຫຼາຍເທື່ອຢູ່ເດ້ ມາເພິ່ນກໍມາລົມນຳວ່າ ໂອ້ຍ ຄົນຂີ້ລັກຈັ່ງຊັ້ນຈັ່ງຊີ້ເນາະ. ແມ່ນຫັ້ນແຫຼະ ເຮັດຈັ່ງໃດໄດ້ເນາະ ມັນເສຍໄປລະ ໄດ້ແຕ່ອັນເຫຼືອໃຈ ເພາະວ່າໂຕະນີ້ມັນຊອກຊື້ຍາກ. ຄົນແຖວນີ້ເຂົາເຈົ້າກໍມັກມາຊື້ກິນນຳຢູ່ທຸກຄົນ ກິນເຂົ້າສວຍກິນຫຍັງຫັ້ນແຫຼະ ເຂົາເຈົ້າກິນກັບເຂົ້າຫັ້ນນະ ກິນສົ້ມຕຳກັບເຂົ້າ. ຝົນນີ້ຍັງບໍ່ມີທີທ່າວ່າຈະຢຸດເລີຍ ຝົນນີ້ນະ. ເບິ່ງພູແມ ພູນີ້ແຮ່ງອັນ ບໍ່ເຫັນເລີຍ ບໍ່ເຫັນຮອດພູເລີຍ ເຫັນແຕ່ຕົ້ນໄມ້ໜ້ອຍໜຶ່ງ ເພາະວ່າເມກມັນບັງເບິດເນາະ ເຟືອມັນບັງເບິດ. ຂະໜາດຝົນຕົກລິນຊີ້ກໍຍັງຮ້ອນໆ ອາກາດນະ ແທນທີ່ຊິເຢັນເນາະ ອາກາດແບບນີ້ແທນທີ່ຈະເຢັນໜາວ ແຕ່ກັບຮ້ອນຊ້ຳ. ເຫື່ອອອກ. ຕອນນີ້ລູກຄ້າກໍອອກໝົດແລ້ວທຸກຄົນ ມີແຕ່ໄທວັງຫຼວງມາກິນມື້ນີ້. ແມ່ນຫຍັງ? ແມ່ນຫຍັງຢູ່ເຈງອະ? ບໍ່ມີສາດປູເນາະ ບໍ່ມີສາດປູ. ຄືບໍ່ມາໄລ່ຈັບ ໂອ້ ຂຽວເພິ່ນກຳລັງຊິປົງອີກເດ້ຫັ້ນນະ. ຄືບໍ່ຈັບໂຈນເມື່ອຄືນນີ້ເນາະ? ຄືບໍ່ຈັບໂຈນຄືນນີ້? ເອີຍ ໜັກລະ ເຕີງເອີຍ. ບໍ່ແມ່ນມີແຕ່ອັນເຄື່ອງຕິກເສຍທຸກຄົນ ຢູ່ອັນເຮືອນ ຢູ່ຫຼັງເຮືອນຫັ້ນນະ ເຮືອນທີ່ອັນຕິກເຄີຍຖ່າຍຄລິບໄປງານແຕ່ງຫັ້ນນະ. ເອີ ນັ້ນລະ ອັນນັ້ນລະແມ່ນອັນເປົາເຂົ້າລາວເສຍ ເສຍເຂົ້າອັນ ເສຍເຂົ້າອັນ ບໍ່ແນ່ໃຈວ່າແມ່ນເຂົ້າສານ ຫຼືວ່າເປັນເຂົ້າເປືອກເນາະ. ລາວວ່າອັນເຂົ້າລາວເສຍສອງເປົາວ່າຊັ້ນ. ເຂົາເຈົ້າອັນເອົາອັນ ລາວເຮັດໂຮງອັນນີ້ແຫຼະ ເລົ້າເຂົ້າລາວຫັ້ນນະ ເປັນເຫຼັກຕາໜ່າງອັນ ເຂົາເອີ້ນຕາໜ່າງມະກອກຫວາ ເຂົາເອີ້ນວ່າຕາໜ່າງອີ່ຫຍັງຫວານີ້ນະ ຕາໜ່າງຮົ້ວນີ້ນະ ຫັ້ນແຫຼະ. ລາວເອົາໄປອ້ອມເຮັດອັນເລົ້າເຂົ້າລາວ ເຂົາເຈົ້າກໍໄປຕັດ ຄ້າຍໆຄືຕັດອັນຮົ້ວຕິກຕອນນັ້ນ ຕິກຖ່າຍລົງຫັ້ນເນາະ. ເຂົາເຈົ້າເອົາ ໜ້າຈະເອົາຄີມ ໂອ້ຍ ນີ້ກະຕົກແຫຼະ. ເຂົາເຈົ້າໜ້າຈະເອົາຄີມອີ່ຫຍັງແຫຼະມາຕັດອັນເຫຼັກຫັ້ນອອກ ແລ້ວກໍເອົາເຂົ້າໄປສອງເປົາ ເພິ່ນວ່າ. ໂອ້ຍ ຄືຊິແບບຊອກລັກພຸ້ນລະເນາະ. ແລ້ວກໍໄປລັກຢູ່ອັນ ຢູ່ແຖວອັນ ຢູ່ເຮືອນສາວແອັກຫັ້ນນະ ຢູ່ອັນ ຂອງເອື້ອຍສາວແອັກຫັ້ນນະ ລາວຂາຍເຄື່ອງຕິດກັບຮ້ານອັນສາວແອັກຫັ້ນເລີຍເນາະ. ອັນນັ້ນກໍໄປລັກເຄື່ອງລາວ ແຕ່ຕິກກໍບໍ່ໄດ້ເບິ່ງອັນວິດີໂອທີ່ລາວເອົາລົງໝົດວ່າເຂົາເຈົ້າລັກຫຍັງແດ່ເນາະ. ເຫັນແບບລາວໂພສຢູ່ ແຕ່ວ່າບໍ່ໄດ້ເບິ່ງວິດີໂອເບິດຫັ້ນນະ. ຮູ້ແຕ່ວ່າມີຄົນຂີ້ລັກ ຄືຊິແມ່ນຜູ້ດຽວກັນບໍ່ວະ? ໂອ້ ຂີ້ລັກອາລະວາດທຸກຄົນ ເລາະຊອກລັກແຕ່ຂອງຄົນອື່ນ. ຂ້າງເຮືອນນີ້ແຫຼະແມ່ນອັນ ຖ້ວຍ ບ່ວງ ມີດ ໝໍ້ເສຍ. ອັນຂອງອັນຢູ່ເຮືອນເຮົານັ້ນ ໜ້າຈະມາແລ້ວບໍ່ມີຫຍັງໃຫ້ລັກຫັ້ນນະ ຄືຊິເຫັນແຕ່ສາດກັບໂຕະຫັ້ນແຫຼະ. ຄັນວ່າໂຕະໄມ້ກໍເອົາໄປໜັກເດເນາະ ໂຕະໄມ້ໂຕນີ້ນະ ກໍເລີຍວ່າເອົາໂຕະຢາງເບິ່ງຊົງຫັ້ນນະ ຕັ້ງໃນເຂົາເຈົ້າບໍ່ເອົາ ຍ້ອນວ່າມັນແຕກວະ ມັນຂີ້ລ້າຍ ມັນແຕກ ແລ້ວເຂົາເຈົ້າບໍ່ເອົາວ່າຫຍັງວະ. ກໍເລີຍມີແຕ່ເສຍແຕ່ສາດຫັ້ນແຫຼະ ສາດຫັ້ນກັບອັນໂຕະຫັ້ນ ເຮືອນທາງຫຼັງຫັ້ນເນາະ ຢາກໜັກຢູ່ ເປົາເຂົ້າເສຍ ເສຍດາຍສຸດ ເປົາເຂົ້າສອງເປົາ ສ່ວນຊິໄດ້ເຂົ້າມາເນາະ. ອັນວ່າຝົນເຊົາແລ້ວຈຶ່ງຊິອອກໄປຊື້ສາດໃໝ່ມາ. ໂຕະນີ້ຈັກຊິຈັ່ງໃດ ຊື້ສາດມາແລ້ວກໍເອົາຜ້າເຂົ້າປູຫັ້ນແຫຼະກ່ອນ. ເນາະ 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 ຝົນນີ້ກໍບໍ່ເຊົາຈັກເທື່ອ ຝົນຕົກໝົດມື້ໝົດເວັນ ຕົກແຕ່ມື້ຄືນ. ອັນນີ້ໄປເຕີງ ອັນນີ້ກໍຄືຊິໄດ້ຂົນເຄື່ອງອີ່ຫຍັງໄປໄວ້ໃນ ໃນເຮືອນໝົດແຫຼະ ສາດເສີດ ອັນດຽວນີ້ກໍຊິໄດ້ເອົາໄປໄວ້ໃນເຮືອນ ຢ້ານເຂົາເຈົ້າມາເອົາອີກ. ອຸ່ນ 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 ໝາດີໂດປີໂປ້ກໍເຫົ່າແທ້ ເຮົາວ່າ ບັດອັນລູກຄ້າກັບຄົນໄກທາງມານະ ເຫົ່າວ່າຊັ້ນ ທັງໄລ່ ເຂົາເຈົ້າຂີ່ລົດກາຍກໍຍັງໄລ່ເຂົາເຈົ້າ ບັດຈູນມາ ອັນ ເຂົາເຈົ້າກໍຊິເອົາຄ້ອນຫັ້ນແຫຼະເນາະ ຈັບຄ້ອນໃສ່ມັນກໍງຽບແລ້ວ ແຕ່ວ່າໝາວ່າ. ບັນຍາກາດຕອນນີ້ພຸ້ນ ບັນຍາກາດຢູ່ແຖວບ້ານຕິກເນາະ. ສະໄໝຕິກນີ້ເດັກນ້ອຍມາຫຼິ້ນມາທ່ຽວ ມາຫຼິ້ນຢູ່ອັນແຄມທາງຫຼາຍໆເດ້. ສະໄໝນີ້ກະມີຢູ່ ແຕ່ຫາກບໍ່ມ່ວນຄືແຕ່ກີ້ເນາະ. ແຕ່ກີ້ນີ້ມີຕົ້ນດອກຈຳປາຢູ່ນີ້ນະ ຕົ້ນນີ້ແຫຼະ ພາກັນມາຫຼິ້ນໝົດບ້ານຢູ່ແຖວນີ້ນະ ມາຫຼິ້ນຢູ່ນີ້ເບິດ. ແລ້ວມັນເປັນຕົ້ນໃຫຍ່ ຄືວ່າຕົ້ນໃຫຍ່ແທ້ວ່າຕອນນັ້ນນະ ຄືວ່າເປັນຕົ້ນໃຫຍ່ໆ ເຕີງມັນຊິຕົກຫັ້ນນະ. ແລ້ວພາກັນມາຫຼິ້ນປີນງ່າອີ່ຫຍັງມັນຫັ້ນແຫຼະ ຈອງຄົນລະງ່າຄົນລະງ່າ ຄືວ່າມ່ວນໆ ສະໄໝແຕ່ກີ້ພຸ້ນນະ. ຊົມຫຍັງຫັ້ນ ເຫັນເດັກນ້ອຍຫຼາຍຄົນຕິເນາະ. ປິດຮ້ານແລ້ວທຸກຄົນ ເກັບເຄື່ອງໄວ້ ເກັບເຄື່ອງ. ເປັນອັນກ່ອງເຄື່ອງປຸງນີ້ຈະເຊັດໄວ້ເນາະ ຕອນເອົາອອກກະ ຖ້າມັນເປື້ອນອີກກະເຊັດອີກ. ວ່າອັນໃດເປື້ອນແຮງເຮົາກະເອົາໄປລ້າງ ອັນໃດມັນບໍ່ເປື້ອນແຮງກະເຊັດເອົາ. ເພາະວ່ານີ້ຊິຕຳກິນ ຊິຕຳເຂົ້າປຽກກິນ ກິນເຂົ້າໄປລະ ແຕ່ວ່າຢາກກິນຕຳເດ້ ທີ່ຢາກກິນຕຳເດ້ ແລ້ວກະຊິຕຳກິນ ກິນກັບໝາກກະຈຽບ. ເປັນຫຍັງຄວາມຄື ມື້ນີ້ຍັງຊິໄດ້ແພັກເຄື່ອງຢູ່ເດ້ມື້ນີ້ ເຄື່ອງເບິດ ເຄື່ອງທີ່ແພັກໄວ້ເບິດ ຫາກະສັ່ງເຄື່ອງເຂົ້າມາໃໝ່ອີກ ນອນເດິກອີກແລ້ວ. ຖ້າອອກໄປມັນຈະແບບປິດຮ້ານເລີຍ ຢ້ານອັນ ເພາະວ່າແພັກເຄື່ອງລະຢ້ານມັນຊິເດິກ ແຕ່ລະເທື່ອ 12 ໂມງ 1 ໂມງກະແລ້ວ ເພາະວ່າປິດຮ້ານອັນ 9 ໂມງ 10 ໂມງ. ມື້ນີ້ຊິປິດໄວ ຂະໜາດປິດໄວນີ້ 9 ໂມງເຖິງ 10 ໂມງ ເພາະມີລູກຄ້າຢູ່. ອັນນີ້ບາງເທື່ອມັນ ຕຳໃສ່ເຫັດເຂັມ ຄືວ່າຄິດຢາກນະ ຢາກອັນໃດກະຊິໃສ່ອັນນັ້ນໄປ. ປູ ຕຳໃສ່ນ້ຳປູກະແຊບ. ຊິເອົາລວກແດ່ ກິນດິບແດ່ກະ ຄົນວ່າແນວໃດແຊບ ລວກກັບກິນດິບນະ ໝາກກະຈຽບ ແຕ່ຮູ້ສຶກວ່າລວກນີ້ມັນຢາກເປັນເມືອກໆຢູ່ໃດເນາະ ຫຼືວ່າກິນດິບເອົາວະ? ຊິໄດ້ຕົ້ມຕີນໄກ່ອີກ. ໂອ້ ເວົ້າໄຫວມື້ໃດກໍບໍ່ໄຫວເທື່ອ ບໍ່ໄຫວແຫຼະ. ຝົນກໍຕົກແຍະໆໆ. ຫຼາຍແຕ່ຫອມໆ. ຕຳອັນ ໃສ່ເສັ້ນເຂົ້າປຽກ ແລ້ວກະໝູກອບ ໂອ້ຍ ແມ່ນ ແລ້ວກະເຫັດເຂັມ. ອີ່ແມ່ຊິກິນນຳບໍ່ບຸ? ນີ້ທຸກຄົນ ຢາກກິນຕຳນະ ຂາຍຕຳ ແຕ່ກໍຢາກກິນຕຳ. ມາເດີ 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 ກິນແລ້ວຈັ່ງຊິໄປມ້ຽນ ແລ້ວຈັ່ງຊິມາແພັກເຄື່ອງ. ມາເດີທຸກຄົນ ກິນຕຳນຳກັນ. ນີ້ ບໍ່ໄດ້ຕຳຫຼາຍປານໃດ ຕູ້ກໍປິດລະ ຂົນມາໄວ້ໃນເບິດລະ. ດຽວຄືເກົ່າ. ຢາກແຮງ. ເຫັດເຂັມ. ກິນຢູ່ເຮືອນສາວສຸ ມັນຄືວ່າກອບໆ ຫຼືເປັນນ້ຳມັນສົດໃໝ່ຢູ່ເນາະ ມັນຄືແບບກອບໆ ກິນຍາກໆ ລອງກິນໂຕຕົ້ມກ່ອນ. ຍາກຄືກັນ. ແຊບ. ນີ້ຄືກັບລາບໝູ ວ່າກັບໄດ້ບໍ່? ເຮົາກັບລາບໝູກັບຜັກສົ້ມຕິ້ວ ສົ້ມນະ ສົ້ມຕິ້ວ. ເອົາເລີຍມາ. ເສັ້ນນີ້ໜຽວນຸ້ມຂະໜາດ. ແລ້ວໝາກອຶກ ໝາກອຶກ. ແຊບ. ຫຼັງຈາກທີ່ອັນມ້ຽນຮ້ານອີ່ຫຍັງແລ້ວເບິດແລ້ວທຸກຄົນ ຊອຍເຄື່ອງຫຍັງກໍລຽບຮ້ອຍ ຊິມາແພັກເຄື່ອງ. ອັນນີ້ແມ່ນຮອດດອກລູກຊີ້ນເນາະ ຮອດດອກລູກຊີ້ນຊອຍ. ມື້ນີ້ຕິກໄດ້ອັນນັ້ນມາຊອຍໃໝ່ ນີ້ ເປັນແບບນີ້ນະ ງາມບໍ່? ແບບມັນກໍເພີ່ມແບບວ່າສີສັນໃຫ້ອັນ ອາຫານເຮົາງາມຂຶ້ນ ແລ້ວກໍເປັນຕາກິນຫຼາຍຂຶ້ນເນາະ ເປັນຕາແຊບຫຼາຍຂຶ້ນ. ອັນນີ້ກໍເປັນໝຶກກອບກັບຄາງໝຶກທີ່ຊອຍໄວ້ແລ້ວ ແລ້ວກໍຕີນໄກ່ກັບປີກໄກ່. ອັນນີ້ກໍຕົ້ມຮຽບຮ້ອຍລະ ນອກນ້ຳເຢັນຮຽບຮ້ອຍລະ ເຫຼືອແຕ່ມາຮ່າຍ ຮ່າຍໃສ່ຖົງ. ຕິດໃຈເຮັດແຍກເປັນແບບຕຳຕ່ອນ ໄວ້ອັນກັບນີ້ເນາະ ແລ້ວອັນນີ້ກໍເປັນປະເພດຕຳເສັ້ນ ຕຳເຂົ້າປຽກ ໝີ່ເຂົ້າ ໝີ່ໄວໆ ເສັ້ນຮ້ອນອີ່ຫຍັງເນາະ ຈະແມ່ນໃສ່ກະຕ່າໂຕນັ້ນ. ອັນນີ້ ອັນຕະກີ້ແມ່ນຕິກກໍຈະກະເອົາ ອັນນີ້ກໍກະເອົາແບບຕອນນັ້ນ ຕິກກະໃສ່ຖ້ວຍໄວ້ເນາະ ແລ້ວກໍນັບຕ່ອນມັນ ຢ່າງລະ ຄັນຕຳຕ່ອນລະແມ່ນຢ່າງລະຫົກເຈັດອັນເນາະ ກໍຖືວ່າຫຼາຍເລີຍເດ້ ຫົກເຈັດອັນ. ແລ້ວປະເພດເປັນຕຳປະເພດເສັ້ນຫັ້ນລະແມ່ນອັນ ຢ່າງລະຫ້າຫົກອັນ ລື່ນກັນໜ້ອຍໜຶ່ງ. ກໍບໍ່ໄດ້ລື່ນກັນໜ້ອຍໜຶ່ງແຫຼະ ເພາະວ່າຕຳຕ່ອນນີ້ຈະມີປາໝຶກກອບ ໝຶກກອບກັບອັນຄາງໝຶກໃສ່ນະ. ອັນນີ້ຈະເປັນຕຳຕ່ອນ. ອັນນີ້ແມ່ນຕຳຕ່ອນ ຫຼາຍບໍ່ທຸກຄົນ? ແລ້ວຍັງອັນນັ້ນ ເສັ້ນແກ້ວ ຍັງຈະໃສ່ເສັ້ນແກ້ວ ໃສ່ຜັກ ໃສ່ອີ່ຫຍັງອີກເນາະ ຕຳແລ້ວເຕັມຄົກເລີຍ. ຈະໃຫ້ຕຳຕ່ອນກ່ອນ ຕຳຕ່ອນເຕັມກັບອັນນີ້ແລ້ວກະແພັກອັນນັ້ນໃສ່ນີ້ເບິດ ເຕັມອັນນີ້ແລ້ວກະເຊົາກະພໍ ປະມານ 10 ປາຍຫົງນີ້ແຫຼະ. ໂອ້ຍ ເປັນແມ່ນເນາະ. ຕີນໃສ່ເຈັດ. ໂອ້ ລືມກຸ້ງທຽມເດ້ນີ້ ຕຳຕ່ອນຕິຈະໃສ່ເປັນກຸ້ງທຽມນຳ ລືມເລີຍ ລືມເລີຍ. ວ້າ ຂະໜາດຍັງບໍ່ໄດ້ໃສ່ກຸ້ງທຽມ ຄືວ່າຫຼາຍຫວາ. ເຍີະຢູ່ນະ. ຈັກອັນລະ? ສີ່ ກຸ້ງທຽມນີ້ເອົາແພງແດ່ ທີ່ຈະໃສ່ສີ່ອັນ. ປ້າ ຊິບໍ່ໄດ້ອັນເອົາອອກອີກວະນີ້ ຮູ້ສຶກວ່າຫຼາຍເຕີບຢູ່ນີ້ເນາະ ເພາະວ່າເຮົາບໍ່ໄດ້ສັ່ງເດ້ ເຮົາບໍ່ໄດ້ສັ່ງຕວງເບິ່ງ. ອັນນີ້ເຮັດກະເອົາ. ມັນກໍໄດ້ກຳໄລຢູ່ທຸກຄົນ ໄດ້ກຳໄລ ແຕ່ກຳໄລບໍ່ຫຼາຍ ກຳໄລໜ້ອຍດຽວຫັ້ນນະ. ກຳໄລໜ້ອຍໜຶ່ງ. ໂອເຄທຸກຄົນ ຕອນນີ້ກໍແລ້ວລະເນາະ ພໍດີຕີນໄກ່ຕົ້ມໜ້ອຍໂພດ ເບິດ ໄດ້ແຕ່ສ່ຳນີ້ເນາະ. ອັນນີ້ເປັນຕຳຕ່ອນ ອັນນີ້ເປັນຕຳປະເພດເສັ້ນ ກໍໄດ້ສ່ຳນີ້ ບໍ່ເປັນຫຍັງເນາະ ດຽວໝົດແລ້ວຈຶ່ງເຮັດໃໝ່ກໍໄດ້ ເພາະວ່າຊ່ວງນີ້ຍາມຝົນແດ່ ບໍ່ຄ່ອຍໄດ້ອັນຂາຍປານໃດເນາະ. ເຮັດ ອັນນີ້ສອງ ສີ່ ຫົກ ຫົກຖົງ ອັນນີ້ສອງ ອັນນີ້ຫ້າ ຕຳຕ່ອນຫ້າຖົງ ອັນຕຳນີ້ຫົກຖົງ ລະສ່ວນທີ່ເຫຼືອລະແມ່ນໃສ່ກ່ອງໄວ້ເນາະ ຖ້າວ່າເບິດລະເຮົາກໍຈຶ່ງຊິແພັກໃໝ່ ເພາະວ່າຕີນໄກ່ໝົດກ່ອນ ບໍ່ໄດ້ໄປຕົ້ມອີກ. ຕິກຕົ້ມນີ້ກະໂລໜຶ່ງ ຕີນໄກ່ໂລໜຶ່ງ. ດຽວຄລິບວິດີໂອນີ້ກະຊິມີແຕ່ເທົ່ານີ້ແຫຼະທຸກຄົນ ເພາະວ່າຕອນນີ້ກະເລິກລະ ຊິໄປອາບນ້ຳນອນລະ. ຮູ້ສຶກເມື່ອຍ ປວດຫຼັງປວດແອວຂະໜາດເລີຍ. ຂອບໃຈທຸກຄົນທີ່ຕິດຕາມເດີ ກົດໄລ ກົດຕິດຕາມເນາະ ທີ່ຍັງໃຫ້ກຳລັງໃຈມາໂດຍຕະຫຼອດ. ສຳລັບຄລິບວິດີໂອນີ້ຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມຕໍ່ໄປແດ່ເດີທຸກຄົນເດີ. ຝາກກົດໄລໃຫ້ແດ່ເດີ. ເຈີກັນຄລິບວິດີໂອໜ້າເດີ. ບາຍບາຍ.